ຂໍຈະເລີນພອນ ສະບາຍດີມາຍັງພີ່ນ້ອງທ່ານຊາວພຸດ ຕ່າງປະເທດ ຫຼື ພາຍໃນປະເທດສະຫະລັດອາເມລິກາ ທີ່ຍິນສຽງ ຫຼື ຟັງສຽງອາດຕະມາຢູ່ໃນເວລານີ້. ແນວຂັດຕໍ່ໄປ ອາຈານມີຈົດໝາຍສະບັບໜຶ່ງ ຂອງຍາທ່ານໃຫຍ່ບຸນມີ ກິດຕິທຳມະວັນໂນ. ຈົດໝາຍດັ່ງກ່າວນີ້ ຊຶ່ງເປັນເລື່ອງໜັງສືຂໍຄວາມເຫັນໃຈ ຈາກລູກໆຫຼານໆ ຈາກພີ່ນ້ອງອອກຕົນຍາດໂຍມທຸກໆທ່ານ, ພີ່ນ້ອງລາວຕ່າງປະເທດ, ພາຍໃນປະເທດສະຫະລັດອາເມລິກາ. ອາດຕະມາເຈົ້າອະທິການວັດ, ປະທານບໍລິຫານວັດລາວພຸດທະວົງ ຂົງເຂດນະຄອນຫຼວງວໍຊິງຕັນ ດີຊີ, ຂໍຈະເລີນພອນມາຍັງອອກຕົນຍາດໂຍມ ຍິງຊາຍນ້ອຍໃຫຍ່ ແລະ ທຸກໆທ່ານທີ່ມີນ້ຳໃຈສັດທາໃນບໍວອນພະພຸດທະສາສະໜາ ທີ່ໄດ້ອຸປະຖາກອຸປະຖຳຄ້ຳຊູວັດລາວພຸດທະວົງ ນັບແຕ່ເລີ່ມປີໄດ້ເຊົ່າບ້ານ ເຊົ່າເຮືອນເປັນທີ່ພັກພາອາໄສ. ການເຊົ່າບ້ານເຊົ່າເຮືອນນັບແຕ່ປີ 1979 ເຊິ່ງອາດຕະມາເລີ່ມເຂົ້າມານຳພາອອກຕົນຍາດໂຍມທີ່ກຸງສະປຣິງຟີລ ລັດເວີຈີເນຍ. ຈົນມາເວລານີ້ກໍ 2019 ອາດຕະມາໄດ້ນຳພາອອກຕົນຍາດໂຍມ ສ້າງວັດ ກໍ່ຕັ້ງວັດ ນັບແຕ່ເຊົ່າບ້ານເຊົ່າເຮືອນ ມີຫຼາຍໆວັດໃນສະຫະລັດອາເມລິກາທີ່ອາດຕະມາໄປນຳພາກໍ່ສ້າງ ເລີ່ມຕົ້ນແຕ່ມີວັດເຊົ່າວັດ ກໍຄືວັດລາວພຸດທະວົງ ແລະ ວັດພຸດທາລາມ ເມືອງຊານດີເອໂກ ເຊິ່ງມີຍາທ່ານສິງທອງຢູ່ເບື້ອງນັ້ນ ໄດ້ເຊົ່າບ້ານ ເຊົ່າເຮືອນຢູ່ອາໄສ. ອາດຕະມາໄດ້ເຫັນວ່າສິ່ງກໍ່ສ້າງ ສາສະໜາວັດຖຸ ແລະ ອື່ນໆ ແມ່ນອອກມາຈາກເຫື່ອແຮງ ກຳລັງຊັບ ກຳລັງສະຕິປັນຍາ ສັດທາຂອງອອກຕົນຍາດໂຍມຊາວພຸດທັງມວນ ບໍ່ວ່າປະເທດການາດາ ບໍ່ວ່າອາເມລິກາ. ໃນໄລຍະນັ້ນຍັງບໍ່ມີວັດ ມີແຕ່ເຊົ່າເຮືອນຢູ່ ພັກພາອາໄສ. ໂດຍສະເພາະກໍແມ່ນສັງຄົມລາວ ພວກເຮົາເຮັດໃຫ້ສັງຄົມອື່ນໆ ຊາດອື່ນ ເຂົາເຈົ້າໄດ້ຍ້ອງຍໍສັນລະເສີນວ່າລາວມີຄວາມສາມັກຄີ, ລາວເປັນນ້ຳໜຶ່ງໃຈດຽວ, ລາວຍຶດໝັ້ນຖືໝັ້ນໃນຂະໜົບທຳນຽມ ປະເພນີ ແລະ ມີຄວາມສາມັກຄີເປັນຍອດ ແລະ ຖືກສັນລະເສີນຍ້ອງຍໍສັນລະເສີນດ້ວຍດີຕະຫຼອດມາ. ອະດີດກໍຄືປັດຈຸບັນ ທີ່ມີຊາວພຸດມາຢ້ຽມຢາມ ກາບໄຫວ້ພະສົງ ພ້ອມດ້ວຍທ່ຽວຊົມວັດບໍ່ໄດ້ຂາດແຕ່ລະວັນ. ອະດີດ ແລະ ປັດຈຸບັນນີ້ ອາດຕະມາຍັງບໍ່ເຫັນສັງຄົມລາວມີອັນໃດປ່ຽນແປງ. ບໍ່ວ່າດ້ານປະເພນີ ຮີດຄອງ ວັດທະນະທຳ ປະເພນີ ທຸກສິ່ງຢ່າງຍັງປະຕິບັດດ້ວຍດີຕະຫຼອດມາ. ການສືບທອດທຸກຢ່າງເປັນປົກກະຕິ, ແຕ່ວ່າແນວຄິດ ຄວາມຄິດທີ່ແຕກຕ່າງນັ້ນ ເຮົາບໍ່ປະຕິເສດ. ອາດຈະເປັນ ອາດຈະມີ ມັນກໍເປັນຂອງທຳມະດາ. ກະທຳແປດ ມີຕິສິນນິນທາ ມີຍ້ອງຍໍສັນລະເສີນ ມີທຸກ ແລະກໍມີຮັ່ງ ມີຫຼາຍຢ່າງ. ແຕ່ລະມື້ແຕ່ລະວັນມັນກໍຂອງທຳມະດາ ປະຕິເສດບໍ່ໄດ້ ເປັນປະເພນີຂອງແນວຄິດຂອງເຮົາ. ມັນເປັນກົດທຳມະດາ ທຳມະຊາດ ທີ່ມວນມະນຸດເກີດຂຶ້ນມາ. ເພິ່ນຈັ່ງວ່າ ພະພຸດທະເຈົ້າວ່າ ປັນຍາໂລກັດສະມິງ ປັດໂສໂຕ ປັນຍາເປັນແສງສະຫວ່າງ. ຖ້າເຮົາມີປັນຍາພິຈາລະນາ ເພິ່ນຈະວ່າໃຫ້ເຮົາມີສິນ. ຄັນມີສິນແລ້ວເກີດສະມາທິ ສິນສະມາທິແລ້ວກໍເກີດປັນຍາ. ປັນຍາພິຈາລະນາຮູ້ແຈ້ງເຫັນຈິງ ກ່ອນຈະເຊື່ອ ກ່ອນຈະທຳສິ່ງໃດ. ຖ້າພວກເຮົາມີສິນ ມີສະມາທິ ກໍເກີດປັນຍາ. ຖ້າເກີດປັນຍາ ເຮົາຈະຢູ່ບ່ອນໃດເຮົາກໍມີຄວາມສຸກ, ເຮົາຈະທຳສິ່ງໃດເຮົາກໍມີຄວາມສຸກ ມີຄວາມຈະເລີນ, ເພິ່ນຈຶ່ງເອີ້ນວ່າປັນຍາ. ທຸກຢ່າງ ຄັນຖ້າເຮົາມີທຳມະ ເປັນສິ່ງບຳລຸງຈິດໃຈ. ເພາະວ່າໃນທາງພຸດທະສາສະໜາ ຖ້າວ່າລວມຈິດໃຈເປັນອັນໜຶ່ງດຽວແລ້ວ ສະຖານທີ່ນັ້ນຈະມີຄວາມສຸກ, ເຮົາຈະມີຄວາມຈະເລີນ. ສິ່ງທີ່ຂາດບໍ່ໄດ້ກໍຄືທຳມະ, ສະນັ້ນມັນຄຽງຄູ່ກັນໄປ. ດັ່ງນັ້ນໃນໂອກາດນີ້ ພີ່ນ້ອງທ່ານຊາວພຸດທັງຫຼາຍ, ອາດຕະມາຂໍຝາກໃຫ້ອອກຕົນຍາດໂຍມທຸກທ່ານ ຂໍໃຫ້ຢູ່ດ້ວຍຄວາມສະຫງົບ. ອາດຕະມາຂໍລາອອກຕົນຍາດໂຍມໄປຊົ່ວໄລຍະໜຶ່ງ ເພື່ອຈະຢູ່ແບບທຳມະຊາດ, ຈະຢູ່ແບບຄວາມສະຫງົບ. ອະດີດທີ່ຜ່ານມາ ໃນໂອກາດເວລາທີ່ອາດຕະມາຍັງເຍົາ, ທີ່ອາດຕະມາຍັງຢູ່ວັດຫຼວງ, ຢູ່ເມືອງປາກຊັນ, ຢູ່ເມືອງປາກເຊ, ອາດຕະມາມັກຢູ່ຄວາມສະຫງົບ. ຂໍຮຽກຮ້ອງແດ່ທຸກທ່ານຜູ້ໃຈບຸນທັງຫຼາຍ, ອາດຕະມາໄດ້ທຳໜັງສືແຈ້ງໃຫ້ອອກຕົນຍາດໂຍມໄດ້ຮັບຊາບຜ່ານມາແລ້ວ ວ່າອາດຕະມາຂໍຖອນການຟ້ອງຮ້ອງ, ຂໍຖອນອອກຈາກຄວາມຫຍຸ້ງກ່ຽວ. ອາດຕະມາໄດ້ຍິນຂ່າວຄູບາບຸນຊຸມ ຢູ່ທີ່ຊຽງລາຍ ພາກເໜືອຂອງປະເທດໄທ. ຄູບາບຸນຊຸມເພິ່ນຂໍວິເວກ ຈະຢູ່ໃນຖ້ຳ, ຈະບໍ່ພົບ, ຈະບໍ່ເວົ້າ, ຈະບໍ່ປາກກັບໃຜທັງສິ້ນ ຈົນຮອດກຳນົດຂອງເພິ່ນ. ສະນັ້ນອາດຕະມາຂໍໄດ້ແຈ້ງໃຫ້ອອກຕົນຍາດໂຍມທຸກທ່ານໄດ້ຮັບຊາບເປັນທາງການໄປແລ້ວ ແລະ ກໍໄດ້ບອກກ່ຽວກັບເຈົ້າໜ້າທີ່ທະນາຍຄວາມ ທີ່ໃຫ້ອາດຕະມາເຊັນກໍດີ, ອາຈານຂໍບອກເຕືອນໃຫ້ອອກຕົນຍາດໂຍມ, ອາດຕະມາຖອນທຸກສິ່ງຢ່າງໄປແລ້ວ. ອາດຕະມາຂໍຮ້ອງຂໍອອກຕົນຍາດໂຍມວ່າ ສິ່ງໃດທີ່ບໍ່ເປັນປະໂຫຍດ, ສິ່ງໃດທີ່ບໍ່ເປັນສາລະ, ຂໍໃຫ້ພາກັນລົດລະ ປະປ່ອຍສິ່ງເຫຼົ່ານັ້ນເສຍ. ຈົ່ງພາກັນເອົາສິນເອົາທຳ ແຜ່ເມດຕາພາວະນາ. ສຳຄັນຢູ່ທີ່ຈິດ. ຖ້າເຮົາສ້າງຈິດດີ ທຸກຢ່າງກໍດີ. ຖ້າເຮົາສ້າງຈິດຊົ່ວ ທຸກຢ່າງກໍຊົ່ວ. ຂໍໃຫ້ລວມຈິດໃຫ້ເປັນອັນໜຶ່ງອັນດຽວ, ພວກເຮົາຈຶ່ງຈະຈະເລີນ. ບໍ່ວ່າສັງຄົມ, ປະເທດຊາດ, ສາສະໜາ ຈຶ່ງຈະກ້ານກຸ່ງຮຸ່ງເຮືອງ. ອາດຕະມາຂໍຝາກແດ່ຊາວພຸດທຸກໆທ່ານ, ທຸກທົ່ວມຸມໂລກທີ່ໄດ້ຍິນສຽງຈົດໝາຍທີ່ທ່ານພະມະຫາຈັນທະພອນອ່ານໃຫ້ທຸກທ່ານໄດ້ຮັບຊາບ. ຂໍໃຫ້ທຸກທ່ານຈົ່ງຈະເລີນໄປດ້ວຍສິນທຳ. ຂໍໃຫ້ທຸກທ່ານເລີ່ມໃຫ້ມີຈິດໃຈສ້າງຮັກ, ສ້າງຄວາມແພງ, ໃຫ້ມີພົມມະວິຫານສີ່. ຂໍໃຫ້ທຸກທ່ານມີເມດຕາ, ມີກະລຸນາ, ມຸທິຕາ ແລະ ອຸເບກຂາບັ້ນສຸດທ້າຍ. ໃນໂອກາດນີ້ ອາດຕະມາຂໍຈາກອອກຕົນຍາດໂຍມໄປຊົ່ວໄລຍະໜຶ່ງ. ດຽວນີ້ອາຈານໄດ້ອອກເດີນທາງໄປແລ້ວ ແຕ່ມື້ວັນທີ 17 ຜ່ານມາ ແລະ ຂໍໃຫ້ອອກຕົນຍາດໂຍມຈົ່ງພາກັນແຜ່ເມດຕາ, ໃຫ້ພາວະນາ, ໃຫ້ອະໄພຊຶ່ງກັນແລະກັນ, ຈົນກວ່າອອກຕົນຍາດໂຍມຈະໄດ້ມີໂອກາດເວລາໄດ້ພົບພໍ້ອາດຕະມາອີກຄັ້ງໜຶ່ງ. ສະນັ້ນ ຂໍຄວາມສຸກຄວາມຈະເລີນຈົ່ງເກີດມີແກ່ອອກຕົນຍາດໂຍມເບິດທຸກໆທ່ານ. ຍາທ່ານບຸນມີ ກິດຕິ ທຳມະວັນໂນ.